ໄປ. ໂອ້ ກິເລດເອີຍ ວ່າ ເຮົາຮູ້ຈັກເຈົ້າເສຍແລ້ວ. ໃຫ້ເຮົາເຂົ້າໄປເຫັນຈິດເຮົາ ມັນຊິເຫັນງ່າຍໆ ຊ່ວງອັນນັ້ນເດີ ຊ່ວງເຮົາຢາກລຸກແຕ່ເຊົ້ານະ ເຮົາຢາກຕື່ນແຕ່ເຊົ້າ ເຮົາຢາກຕື່ນແຕ່ເຊົ້າ ແລ້ວເຮົາຕັ້ງໂມງປຸກນະ ວ່າຈິດນະມັນບໍ່ແມ່ນຂອງເຮົາ ວ່າຈິດນະມັນບໍ່ທ່ຽງ ຈິດມັນບໍ່ແມ່ນຂອງເຮົານະ ຕັ້ງໂມງປຸກໄວ້ ສົມມຸດຊິລຸກ 4 ໂມງເຊົ້າເນາະ ຫຼືວ່າຊິໄປວຽກໄປງານ ຊິໄປໃສ່ບາດໃສ່ຫຍັງກໍຢ່າກັນວ່າກັນໄປ ໃຫ້ໄປລຸກໜຶ້ງເຂົ້າແລ້ວແຫຼະ ໂມງປຸກກຣິງ 4 ໂມງເຊົ້າແລ້ວ ຕອນກາງຄືນນະ ເຮົາຄິດດີໄດ໋ ໂອ້ ໂມງປຸກມາແລ້ວ ເຮົາຊິລຸກເລີຍທັນທີເລີຍ ໄປຫາຊ່ວຍໜ້າອາບນ້ຳ ແລ້ວໄປໜຶ້ງເຂົ້າໄວ້. ບັດນີ້ຮອດເວລາມັນເນາະ ມັນໂມງປຸກຂຶ້ນມາ ໂອ້ຍ ຍັງເຊົ້າຢູ່ 5 ໂມງຈັ່ງໄປໜຶ້ງກໍໄດ້ເຂົ້າ 4 ໂມງເຄິ່ງ ຫຼືຂໍອີກຈັກ 10 ນາທີກໍໄດ້ ມັນຂໍນະ ມັນຕໍ່ລອງກັບເຮົານະ ມັນຕໍ່ລອງ ໂອ້ ຂໍອີກຈັກ 10 ນາທີ ຮີບອີກກ່ອນຈັກ 10 ນາທີ ແລ້ວກໍຈັ່ງໄປ. ເອີຍ ດຽວ ອີກ 10 ນາທີ ໂອ້ຍ ນອນຕໍ່ກ່ອນໜ້ອຍໜຶ່ງ ບໍ່ເປັນຫຍັງດອກ ມັນທັນຢູ່. ນັ້ນ ມັນເຮັດໃຫ້ເຮົາ ມັນອັນນັ້ນ ມັນຫຼອກຫຼໍ່ເຮົາ ພໍ 10 ນາທີ ບາງເທື່ອກໍມັນກໍຂາດສະຕິໄປ ບາງເທື່ອກໍຍາວເລີຍ. ໂອ້ຍ 5 ໂມງກ່ອນຈັ່ງລຸກ ບາງເທື່ອ ເອົ້າ ນອນ 5 ໂມງແລ້ວ ບັດມັນບໍ່ຮູ້ເມື່ອ ໂອ້ຍ ມື້ອື່ນກ່ອນນະ ມື້ອື່ນກ່ອນ ເພາະວ່າມື້ນີ້ເຮົາມັນເມື່ອຍ ເພິ່ນວ່າ ກິເລດ ອັນນີ້ແຫຼະ ເຫັນບໍ່ ຄັນເຮົາແນມບໍ່ເຫັນມັນແລ້ວແຫຼະ ເຮົາເປັນທາດຂອງມັນແຫຼະ ບໍ່ໄດ້ລຸກແທ້ໆ ມື້ເຊົ້າຕອນໂຕນັ້ນນະ ເຫັນມັນແລ້ວ ໂອ້ຍເນາະ ມຶງກໍຈັກໂພດນີ້ ຖ້າລຸກເທົ່ານີ້ກໍບໍ່ໄດ້ ມັນກໍແບບ ມັນກິເລດ ມັນກໍເໝືອນກັບໂຕເຮົານີ້ນະ ມັນປະກົບຢູ່ນະ ເຮົາເລີຍແຍກບໍ່ອອກ ຈິດດວງທີ່ນັ້ນ ແຕ່ວ່າຈິດດວງໂຕທີ່ວ່າມັນຜຸດຂຶ້ນຕອນກາງຄືນ ຕອນເຮົາຕັ້ງໂມງປຸກນະ ຈິດດີເດ້ໂຕນັ້ນ ຈິດດີເດ້ ຄັນເຮົາຮັກສາຈິດໝໍນັ້ນໄດ້ ມັນກໍລຸກຢູ່ ແຕ່ບັດນີ້ຈິດຕອນຊ່ວງມັນຕື່ນ ຫາກໍຕື່ນນອນນີ້ ມັນນິວອນມັນຄອບງຳ ນິວອນມັນຄອບງຳແລ້ວ ມັນເປັນຈິດໂຕໃໝ່ແລ້ວ ເຫັນບໍ່? ຈັ່ງຮູ້ ຈັ່ງຄິດວ່າ ຈິດມັນບໍ່ແມ່ນຂອງເຮົາເດ້ ຈິດມັນເປັນອະນັດຕາເດ້ ຈິດມັນບໍ່ທ່ຽງ ຄືນຕອນກາງຄືນນະ ຜ່ານມາບໍ່ພໍເທົ່າໃດຊົ່ວໂມງຊ້ຳນາ ສົມມຸດເຮົານອນ 10 ໂມງນະ ເຮົານອນ 10 ໂມງ 10 ໂມງກາງຄືນ ແລ້ວເຮົາຊິລຸກ 4 ໂມງນີ້ 10 ໂມງກາງຄືນໄປບວກໃຫ້ 4 ຊົ່ວໂມງ ສອງບວກສີ່ 6 ຊົ່ວໂມງ ຜ່ານໄປ 6 ຊົ່ວໂມງ ຈິດເຮົາມັນຄືຄົນລະເລື່ອງກັນແທ້ ມັນຄືຫ່າງຊັ້ນກັນແທ້ ຈິດກາງຄືນຕອນ 10 ໂມງນະ ຕອນກ່ອນຊິນອນນະ ຕັ້ງໂມງປຸກ ຈິດດີຂະໜາດ ຕັ້ງຈິດໄວ້ ແຕ່ວ່ານີ້ຜ່ານໄປ 6 ຊົ່ວໂມງແລ້ວ ແລ້ວມັນນອນແລ້ວ ແລ້ວກໍກຳລັງຕື່ນນະ ເອົ້າ ຈິດມັນຄືເປັນຄົນໃໝ່ ມັນຄືເປັນເລື່ອງໃໝ່ເລີຍ ໂອ້ ຈັກໜ້ອຍກ່ອນຈັ່ງລຸກ ຈັກໜ້ອຍກ່ອນຈັ່ງໄປ ບາງເທື່ອມັນຕົວະຊ້ຳວ່າ ໂອ້ຍ ມື້ນີ້ບໍ່ເຮັດກໍຢ່າພຸ້ນ ມື້ອື່ນຈັ່ງໄປ ມື້ອື່ນຈັ່ງເຮັດ ແລ້ວເຮົາຊິຕັ້ງໃຈຄັກໆ ມື້ອື່ນພຸ້ນ. ພະຄຳຊາຍ ຊະນະທຳໂມ ນະມັດສະການເດີຂ້ານ້ອຍ ຄູບາອາຈານ ຂໍນະມັດສະການຂ້ານ້ອຍ ຜູ້ໃດມາເບິ່ງ ນັ້ນໃດ ເຫັນບໍ່? ຈັ່ງໃຫ້ເຂົ້າໃຈວ່າຈິດມັນບໍ່ແມ່ນຂອງເຮົາ ຈິດມັນບໍ່ທ່ຽງ ຈິດມັນບໍ່ແມ່ນຕົວຕົນຂອງເຮົາ ໃຫ້ເຮົາເຂົ້າໄປຮູ້ມັນ ແລະ ຢ່າໄປເຮັດຕາມມັນ ແລ້ວໃຫ້ເຮົາເປັນນາຍເໜືອມັນ. ຄັນເຮົາເປັນນາຍເໜືອມັນນີ້ເດີ ຄັນເຮົາມີກຳລັງເໜືອຈິດນະ ເຮົາເປັນນາຍມັນນີ້ ໂມງປຸກປຶບນີ້ເນາະ ໂອ້ ໄປແນມເບິ່ງມັນວ່າມັນຄິດແນວໃດເນາະ. ເຮົາມາຢູ່ກັບລົມຫາຍໃຈກ່ອນ ດຽວເບິ່ງມັນກ່ອນ ມັນຊິຄິດແນວໃດ. ບາງເທື່ອມັນກໍງ່ວງເຫງົາຫາວນອນຢູ່ ແຕ່ມັນກໍເມື່ອຍທຳມະດາແຫຼະ ຕື່ນຕອນເຊົ້າເນາະ ມັນກໍບາງເທື່ອມັນບໍ່ເຄີຍຕື່ນແດ່ ມັນບໍ່ໄດ້ຝຶກມາ. ມັນຄິດແບບນີ້ບໍ? ມັນຄິດວ່າບໍ່ຢາກລຸກບໍ? ມັນຄິດວ່າ ໂອ້ຍ ອັນນັ້ນອັນນີ້ກ່ອນແຫຼະ. ບັດນີ້ເຮົາພັດ ເຮົາຮູ້ແລ້ວ ສົມມຸດວ່າເຮົາຮູ້ວ່າຈິດນະມັນບໍ່ແມ່ນຂອງເຮົາ ຢ່າໃຫ້ມັນຫຼອກເຮົາແຫຼະ ເຮົາໄປຄຳນຶງເຖິງວ່າຈິດມັນບໍ່ແມ່ນຂອງເຮົາ ຈິດມັນບໍ່ແມ່ນ ມັນບໍ່ທ່ຽງ ແລ້ວເຮົາກໍ ເອົ້າ ມັນຄືໃຫ້ເຮົາຄິດແບບນີ້ຫວາ? ຄືຄິດວ່າບໍ່ຢາກລຸກ ຫຼືວ່າຄິດບໍ່ຢາກໄປ ຫຼືວ່າຄິດຢາກນອນຕໍ່ໜ້ອຍໜຶ່ງ. ອັນແຫຼະ ໂຕນີ້ນີ້ບໍ່ຄວນໄດ໋ນີ້ ນີ້ມັນບໍ່ແມ່ນລະໄດ໋ນີ້ ເຈົ້າຊິເຮັດໃຫ້ເຮົານອນຕໍ່ບໍ່ໄດ້ອີກຕໍ່ໄປ. ເຮົາຮູ້ຈັກເຈົ້າເສຍແລ້ວ ແນວນີ້ນະ. ນີ້ ຄັນຮູ້ໂຕນີ້ນະ ຮັບຮອງວ່າການລາສິກຂາກໍບໍ່ເກີດຂຶ້ນແນ່ນອນ ເພາະວ່າຄັນເຮົາຮູ້ຈິດໂຕນັ້ນແລ້ວ ແລ້ວມັນກໍຊິຄວບຄຸມເຈົ້າຂອງໄດ້ ແລະ ຜິດສິນຜິດທຳກໍບໍ່ຜິດ ບໍ່ຜິດນະ ເພາະວ່າເຮົາຮູ້ຈັກມັນເດ້ ເຮົາຮູ້ຈັກ ເຮົາເຂົ້າໄປຮູ້ຈັກເຈົ້າເສຍແລ້ວ ເຈົ້າບໍ່ຢາກໃຫ້ເຮົາເຮັດດີເນາະ ມັນບໍ່ຢາກດີເນາະ. ກະສົມມຸດວ່າເຮົາອັນນັ້ນເນາະ ເມື່ອເຮົາຮູ້ມັນແລ້ວເນາະ ໂອ້ ມັນພາເຮົາຄິດແບບນີ້ເດີຈິດ ແລ້ວຂ້ຽວໃຫ້ມັນລຸກ ແລ້ວໄປຂ້ຽວ ພາມັນໄປອາບນ້ຳເລີຍ. ເອົາທາດສີ່ນີ້ ທາດສີ່ເຮົານີ້ ຮ່າງກາຍເຮົານີ້ ພາມັນໄປນີ້ ພາມັນໄປອາບນ້ຳໂລດ ພາມັນໄປສ່ວຍໜ້າໂລດ ພາມັນໄປກິນກາເຟໂລດ ອັນນີ້ ໃຫ້ມັນຕື່ນ ໃຫ້ມັນແບບສ່ວງ ຢ່າໃຫ້ມັນຄອບງຳເຮົານີ້ ພາມັນໄປ. ຄັນເຮົາ ຈິດເຮົາມັນມີກຳລັງໃດ ຄັນຈິດເຮົາມີແຂງກ້າ ຈິດເຮົາມັນອິນຊີແກ່ກ້າ ກໍວ່ານັ້ນນະ ອິນຊີແກ່ກ້າ ຊື່ສັດ ເຄັ່ງ ອີຫຍັງເກາະ ອາດຫານ ຊື່ສັດ ແລະ ເຄັ່ງຄັດຕໍ່ເຈົ້າຂອງ ຕໍ່ເຮົາເອງນັ້ນນີ້ນະ ຢ່າໄປອັນຕາມມັນຫຼາຍ ໃຫ້ເຮົາຮຶກເຫີມ ມີຄວາມຮຶກເຫີມ ມີຄວາມແກ້ວກ້າອາດຫານ ມີຄວາມຊື່ຕົງເຄັ່ງຄັດນັ້ນນະ ຕໍ່ເຈົ້າຂອງແຫຼະ. ແລ້ວກະອີກຢ່າງໜຶ່ງເນາະ ມັນຫຼາຍນະ ກິເລດນະ ມັນຢູ່ກັບເຮົາທຸກມື້ເນາະ ຢູ່ກັບເຮົາທຸກມື້ເລີຍ. ເວລາຄືການໄປບໍ່ຕົງຕາມໂມງຕາມເວລານີ້ກະຍ້ອນກິເລດນີ້ແຫຼະ. ໂອ້ຍ ຈັກໜ້ອຍກ່ອນນະ ຜູ້ນັ້ນກໍຍັງໄປຊ້າເດ້ ຫົວໜ້າກໍມາຊ້າ ຜູ້ນັ້ນກໍມາຊ້າ ກໍບໍ່ເຫັນເປັນຫຍັງຫັ້ນນະ. ສົມມຸດວ່າເຂົ້າການ 8 ໂມງແລ້ວ ໂອ້ຍ 9 ໂມງຈັ່ງໄປຮອດກໍໄດ້ ບໍ່ໄດ້ເປັນຫຍັງໃດ. ມັນຄຶດໄປແນວນັ້ນເດ້ ກະຢ່າ. ບັດນີ້ຄັນເຮົາຮູ້ມັນແລ້ວ ໂອ້ ມັນບໍ່ແມ່ນເດ້ນີ້. ຄັນເຮົາເຮັດວຽກ ເຮົາກໍຕ້ອງເຮັດເຕັມໜ້າທີ່ ເຮົາກໍຕ້ອງໄປໃຫ້ມັນທັນໂມງທັນເວລາ. ດຽວເຮົາຊິມີຈຸດອ່ອນເດ້ ດຽວເຂົາຊິເວົ້າໃຫ້ເຮົາ ດຽວມັນກໍບໍ່ດີ ເອົາມັນໄປຊ້າ ໄປບໍ່ທັນໂມງທັນເວລາແຫຼະ ມັນຊິເປັນນິໄສເດ້. ຄັນເຮົາໄປຄຶດແນວນີ້ໄດ໋ ມຶງຢ່າເຮັດໃຫ້ເຮົາໄປຊ້າ ຢ່າ ໃຫ້ໄປໄວໆ ເຂົາຈັ່ງບໍ່ວ່າຫຍັງແຫຼະ. ບັດນີ້ເຮົາກໍເປັນນິໄສເຮົາ ແລ້ວກໍຝຶກຫັດເປັນນິໄສເລີຍ ແລ້ວກໍມັນກໍແນວນັ້ນແຫຼະ ກິເລດມັນວ່າ ໂອ້ຍ ຈັກໜ້ອຍກ່ອນຈັ່ງໄປ ເຂົາຊ້າ 10 ນາທີກໍບໍ່ເປັນຫຍັງດອກ. ໂອ້ຍ ແນວນັ້ນແຫຼະ ກິເລດມັນຫຼາຍ.